ສະບາຍດີທຸກຄົນ, ມື້ນີ້ມີເວລາອອກມາຂາຍຢາຊ່ອຍລູກເຂີຍລູກສາວ. ຂ້ອຍຊິມາຢືນເບິ່ງ ເອີຍ ຢ່າຫັນຕອນນີ້ກໍໄດ້ເດ້. ເພິ່ນວ່າເປັນວັນໜຶ່ງແລ້ວນະ ວ່າມາຢືນຟັງນະ ຢືນຟັງນະ. ເອົາ ເລີ່ມໃໝ່. ສະບາຍດີທຸກຄົນ, ມື້ນີ້ພໍດີມີເວລາ ໄດ້ມາຊ່ວຍລູກສາວກັບລູກເຂີຍຂາຍຢາດີຕັ້ງຊົງ ເພາະວ່າປະໃຫ້ສອງຄົນນີ້ກໍບໍ່ລອດ ໄດ້ຂາຍດີ ປະມານນີ້. ສະບາຍດີ ສະບາຍດີທຸກຄົນ. ມື້ນີ້ມີເວລາອອກມາຂາຍຢາຕັ້ງຊົງຊ່ອຍລູກເຂີຍລູກສາວ ປະໄວ້ສອງຄົນກໍບໍ່ລອດ. ໜຶ່ງ ສອງ ສາມ. ສະບາຍດີທຸກຄົນ. ມື້ນີ້ມີເວລາອອກມາຊ່ອຍເຮັດຊາ ຊ່ອຍລູກເຂີຍລູກສາວ. ເພາະວ່າຊານີ້ ດຽວເດີ ລູກເວົ້າສຸດກ່ອນເດີ. ເພາະວ່າຊານີ້ມັນໄດ້ຂາຍດີ ປະໃຫ້ລູກສາວລູກເຂີຍເຮັດກໍບໍ່ລອດ. ເພາະຊານີ້ມັນໄດ້ຂາຍດີ ປະໄວ້ໃຫ້ລູກເຂີຍລູກສາວເຮັດກໍບໍ່ລອດ. ໂອເຄ. ໂອ້ ຢ່ານົບແຮງຫຼາຍ. ໂອ້ ເວົ້າແລ້ວກໍເອົາລົງເດີ. ໂອ້ ອັນນີ້ຈະຊິນົບຢູ່ຕະຫຼອດດຽວນີ້. ແລ້ວເພິ່ນຊິບໍ່ຢາກຫົວ. ເອົາໄປກິນກໍດີ. ແລ້ວຕົນເອງມາຢູ່ຜ່ານມາ ຕົນເອງກໍເຈັບຫົວເມົາຫົວ ເຈັບເກົ້າເມົາຫົວ. ແຕ່ກ່ອນເຈັບໄດ້ເປັນເດືອນ ຊື້ຢາຫຼວງມາກິນ ແລ້ວກໍອັນດຽວນີ້ແມ່ນເອົາຢາລູກເຂີຍລູກສາວມາກິນ ແລ້ວກໍແມ່ນດີຫາຍຂາດ ກິນຊີ້ນງົວຊີ້ນຄວາຍກໍໄດ້. ຜູ້ໃດສົນອົກສົນໃຈໃຫ້ທັກຫາລູກສາວລູກເຂີຍເດີ. ຜູ້ໃດສົນໃຈໃຫ້ທັກຫາລູກເຂີຍລູກສາວເດີ. ຖົງໜຶ່ງ 95,000 ມີເກັບປາຍທາງທົ່ວປະເທດ. ຖົງໜຶ່ງ 95,000 ມີທົ່ວປະເທດ. ບໍ່ ຖົງໜຶ່ງ 95,000 ມີເກັບປາຍທາງທົ່ວປະເທດ. ຖົງໜຶ່ງ 95,000 ກີບ ມີເກັບປາຍທາງທົ່ວປະເທດ. ໂອເຄ ຂອບໃຈ. ແມ່ນແລ້ວເນາະທຸກຄົນເນາະ. ພໍດີເອົາແມ່ນາຍມາຊ່ວຍ ສອງຄົນເຮົາເຮັດບໍ່ລອດເນາະ ເພາະວ່າລູກຄ້າສັ່ງໄປຫຼາຍ ຜູ້ເກົ່າຜູ້ໃໝ່ສັ່ງເອົາໄປຕິກໆ ພີ່ນ້ອງ. ຢາດຳ 100 200 ຖືວ່າແມ່ນບໍ່ພໍຂາຍດຽວນີ້ເນາະ. ຜູ້ໃດເອົາໄປກິນກໍດີ ຜູ້ໃດເອົາໄປກິນກໍເຫັນຜົນ ແລ້ວຄົນຈັ່ງສັ່ງຊື້ຕະຫຼອດ ສັ່ງຊື້ໄປຕິກໆ ລູກຄ້າເກົ່າລູກຄ້າໃໝ່ສັ່ງໄປເລື້ອຍໆ ເຮັດຢາບໍ່ທັນບໍ່ລອດ ພີ່ນ້ອງເອີຍ. ຈັ່ງເອົາແມ່ນາຍມາຊ່ອຍເນາະມື້ນີ້ເນາະ ກໍດີອົກດີໃຈ. ເອົາ ຝາກເພິ່ນແດ່ແມ່ນາຍ.